ສະບາຍດີເນາະ, ມື້ນີ້ຂ້າພະເຈົ້າເອງ ດຣ. ໄຊລາດ ຕາໝອງເນາະ ເຊິ່ງເປັນຜູ້ຊ່ຽວຊານຈົບສະເພາະເລື່ອງກ່ຽວກັບເລື່ອງພະຍາດເສື່ອມ, ໂດຍສະເພາະມື້ນີ້ຈະມາເວົ້າກ່ຽວກັບການດູແລສຸຂະພາບຕັບຂອງເຮົາເນາະ, ບອກໄດ້ເລີຍເນາະ ເຊິ່ງຫຼາຍໆຄົນທີ່ລະເລີຍໃນການດູແລຕັບ, ເພາະຕັບນີ້ນະ ເປັນອະໄວຍະວະສຳຄັນຈຸດໜຶ່ງ, ເປັນໂຮງງານສ້າງວິຕາມິນ, ສ້າງເມັດເລືອດແດງ ແລະ ທີ່ສຳຄັນຄືເປັນຈຸດທີ່ຂັບສານພິດ. ສະນັ້ນມື້ນີ້ຈະນຳມາບອກວ່າ ສານພິດທີ່ຢູ່ໃນຕັບເຮົາເນີ້ຍ ມັນມີຄວາມອັນຕະລາຍແບບໃດເນາະ. ແຕ່ກ່ອນອື່ນເລີຍຈະບອກເລີຍ ຫົກສັນຍານທີ່ບົ່ງບອກວ່າຕັບເຮົາມີສານເຄມີເນາະ. ມື້ນີ້ຄືເຮົາຕ້ອງຮູ້ ເພາະວ່າຫຼາຍໆຄົນຈະບໍ່ຮູ້. ສັນຍານແລກກໍຄືເຮົາຈະເປັນຄົນໜຶ່ງທີ່ມັກເຈັບບໍລິເວນໜ້າເອິກເນາະ, ເຮົາຄິດວ່າເຮົາເຈັບຫົວໃຈ ທີ່ຈິງບໍ່ແມ່ນເນາະ, ເຊິ່ງມັນກ່ຽວຂ້ອງກ່ຽວກັບຕັບ. ເປັນຫຍັງຈຶ່ງເຈັບ? ເພາະຕັບເຮົາເລີ່ມເຮັດວຽກບໍ່ໄດ້, ແຕ່ມັນຈະບໍ່ບອກຢູ່ໃນຕັບເຮົາເລີຍ, ເພາະວ່າຕັບເຮົາຈະເປັນອະໄວຍະວະໜຶ່ງທີ່ມີເສັ້ນປະສາດໜ້ອຍທີ່ສຸດ, ເຮົາຈະບໍ່ຮູ້ສຶກເຈັບ, ແຕ່ມັນຈະສົ່ງຜົນສະທ້ອນເຮັດໃຫ້ເຮົາເຈັບ ຄືວ່າເຈັບຫົວໃຈ ຫຼືວ່າເຈັບທ້ອງເນາະ, ມັກເຈັບຕະຫຼອດ. ອັນນີ້ຄືໜຶ່ງສັນຍານ. ສັນຍານທີສອງຄື ຈະເຮັດໃຫ້ເຮົາເປັນພູມແພ້ງ່າຍທີ່ສຸດ. ການທີ່ເປັນພູມແພ້ງ່າຍນີ້ເກີດມາຈາກຫຍັງ? ເກີດມາຈາກການທີ່ຕັບຂອງເຮົາເນີ້ຍສ້າງສານພິດອອກມາ, ມັນຈະເກີດການ ເຂົາເອີ້ນວ່າສານແອນຕິບໍດີອອກມາ ແລ້ວເຮັດໃຫ້ເຮົາເນີ້ຍເປັນຜື່ນ, ເພາະວ່າພວກຮິສຕາມິນມັນກໍຈະອອກເປັນຜື່ນແດງ. ພໍເປັນຜື່ນແດງປຶບ ເຮົາກໍຈະເປັນຄົນທີ່ເປັນພູມແພ້ ແລ້ວເຮົາຈະກິນຢາພູມແພ້, ພໍເຮົາກິນຢາພູມແພ້ກໍຍິ່ງເພີ່ມ. ອັນນີ້ຄື ສະນັ້ນວັນນີ້ຝາກກັບທຸກຄົນທີ່ກິນເຫຼົ້າແລ້ວຮູ້ວ່າຕົວເອງໜ້າແດງ, ຢ່າຄິດວ່າຕົວເອງເປັນຄົນເລືອດດີ, ຄືມີສານພິດໃນຕົກຄ້າງໃນຕັບຫຼາຍທີ່ສຸດເນາະ. ສັນຍານຕໍ່ໄປກໍຄືສັນຍານທີສາມ ເຊິ່ງເປັນພວກທີ່ຢູ່ໆກະຜິວເຫຼືອງ ຕາເຫຼືອງ ຂຶ້ນເຫຼືອງ ຂຶ້ນເຫຼືອງ ຂຶ້ນ. ອັນນີ້ຄືມີບັນຫາເລື່ອງຕັບແນ່ນອນ, ເພາະເຮົາມີບັນຫາຕັບປຶບ ຕັບມີເຮັດໜ້າທີ່ ນອກຈາກການຂັບສານພິດແລ້ວ ມັນຍັງມີໜ້າທີ່ໃນການຜະລິດນ້ຳບີ. ນ້ຳບີກະເຮັດໜ້າທີ່ຫຍັງ? ໜ້າທີ່ຍ່ອຍໄຂມັນ ຍ່ອຍ ແລ້ວກະຫຼາຍໆຢ່າງເນາະ. ສະນັ້ນມື້ນີ້ຄືຢາກຈະບອກຫົກສັນຍານນະ. ສັນຍານທີສີ່ກໍຄື ເຮົາຈະເປັນຄົນເມື່ອຍງ່າຍ. ເປັນຫຍັງເຮົາຕ້ອງເມື່ອຍງ່າຍແຫຼະ? ເພາະວ່າຮ່າງກາຍເຮົາເນີ້ຍ ກ່ອນມັນຈະຜະລິດພະລັງງານໄດ້ ມັນຕ້ອງອາໄສໃນການຍ່ອຍພວກນ້ຳຕານໂມເລກຸນດຽວ ເຮົາເອີ້ນວ່າກລູໂກສ ເພື່ອຍ່ອຍໃຫ້ມາເປັນກລູໂກເຈນ. ກລູໂກເຈນເນີ້ຍ ຄືນອກຈາກເປັນກລູໂກເຈນແລ້ວ ມັນຈະກາຍເປັນພະລັງງານໃຫ້. ສະນັ້ນ ຖ້າຕັບເຮົາບໍ່ສາມາດຍ່ອຍໂມເລກຸນຂອງກລູໂກມາເປັນກລູໂກເຈນ ມັນກໍຈະບໍ່ເປັນພະລັງງານ. ພໍບໍ່ເປັນພະລັງງານນັ້ນ ເຮົາກໍຈະເມື່ອຍງ່າຍ, ເປັນຄົນທີ່ເມື່ອຍງ່າຍ, ເຮັດຫຍັງກໍເມື່ອຍງ່າຍ, ນອນກໍບໍ່ອີ່ມນັ້ນ. ອັນນີ້ກໍຄືເປັນສັນຍານທີ່ບົ່ງບອກວ່າຕັບເຮົາເຕັມໄປດ້ວຍສານພິດເນາະ. ແລ້ວສັນຍານຕໍ່ມາຄືສັນຍານທີຫ້າ. ສັນຍານທີຫ້າ ເວົ້າງ່າຍໆເລີຍ ຢູ່ໆກໍນ້ຳໜັກຂຶ້ນ ນ້ຳໜັກຂຶ້ນ ນ້ຳໜັກຂຶ້ນ ໂດຍທີ່ແບບຍິ່ງກິນນ້ອຍ ອ້າວ ເປັນນ້ຳໜັກຂຶ້ນ. ພວກນີ້ຄືມີບັນຫາສານພິດໃນຕັບຫຼາຍທີ່ສຸດ, ເພາະວ່າຕັບເຮົາເມື່ອມັນມີສານພິດຫຼາຍແລ້ວ ມັນພະຍາຍາມປ່ຽນຕົວເອງຈາກຮູບແບບສານພິດທີ່ມັນຂັບອອກບໍ່ໄດ້ ມັນກາຍເປັນຮູບແບບໄຂມັນໄຕກລີເຊີໄລ ຫຼື LDL ນັ້ນເອງ, ພາເຮັດໃຫ້ໄຂມັນຟອກຕັບ ຫຼື ໄຂມັນເກາະຕັບ ເຮັດໃຫ້ຕັບແຂງໄວທີ່ສຸດເນາະ ແລະ ນ້ຳໜັກເຮົາກໍຂຶ້ນ. ຕໍ່ມາຄືສັນຍານຕົວສຸດທ້າຍທີ່ເຮົາຄວນຮູ້ ຈະເຮັດໃຫ້ເຮົາມີບັນຫາເລື່ອງບວມຕາມຂໍ້ມືເນາະ, ບວມຕາມຂໍ້ມື ບວມຕາມຂໍ້ຕີນເຮົາ. ເປັນຫຍັງຈຶ່ງບວມຕົວນີ້? ເພາະວ່າມັນຈະເຮັດໃຫ້ເສັ້ນເລືອດ, ເພາະເມື່ອຮ່າງກາຍເຮົາບໍ່ສາມາດຟອກສານພິດໄດ້ ມັນກໍຈະສົ່ງກັບມາຮ່າງກາຍເຮົາ, ໂດຍສະເພາະເລື່ອງເລືອດທີ່ໄປເຮັດໃຫ້ເສັ້ນເລືອດຢູ່ຕາມຂໍ້ເຮົາເນີ້ຍບວມ, ເພາະແຮງດັນມັນສູງ, ບວມປຶບເນີ້ຍ ເຮົາກໍຈະຮູ້ວ່າ ຂໍ້ມືຂໍ້ຕີນເຮົາບວມຂຶ້ນ. ສະນັ້ນວັນນີ້ຜູ້ໃດທີ່ສົນໃຈຢາກຈະດູແລເລື່ອງຕັບ, ບອກເລີຍຕັບເນີ້ຍບໍ່ມີບ່ອນປ່ຽນ, ໄຂຫຼັງເຮົາຍັງມີປ່ຽນໄດ້. ຢ່າລະເລີຍ, ເພາະໂດຍສະເພາະວັນນີ້ຖ້າເຮົາກິນເຫຼົ້າ ກິນເບຍນີ້ ພວກນີ້ຄືມີຫຼາຍແນ່ນອນເນາະ, ເພາະວ່າຕັບເນີ້ຍມັນບົ່ງບອກສັນຍານເຮົາເນາະ. ບໍ່ວ່າຈະກິນກາເຟ, ກາເຟນີ້ສຸດຍອດເລີຍ, ມີຄຣີມທຽມ, ມີທຣານແຟດອີກ. ເດັກນ້ອຍປັດຈຸບັນບາງຄົນເນີ້ຍເປັນໄຂມັນຫຸ້ມຕັບ ຫຼື ເປັນຕັບອັກເສບ ຫຼືວ່າຄົນທີ່ມີບັນຫາເລື່ອງເປັນຕັບແຂງເລີຍ, ເພາະເຮົາບໍ່ສົນໃຈເລື່ອງຕັບເຮົານັ້ນເອງ. ສະນັ້ນມື້ນີ້ຜູ້ໃດທີ່ຟັງຄລິບນີ້ແລ້ວ ຖ້າສົນໃຈຢາກຈະຮັກສາສຸຂະພາບ, ບໍ່ເອົາຄົນທີ່ຝາກເບີ, ຄົນທີ່ຝາກເບີຄືຄົນທີ່ບໍ່ໄດ້ຕັ້ງໃຈຢາກຈະດູແລ. ຜູ້ໃດສົນໃຈຄືໂທມາເທົ່ານັ້ນ, ເພາະມື້ນີ້ເຮົາຈະບອກມີສິ່ງດີໆທີ່ຂັບລ້າງສານພິດພາຍໃນ 3 ຊົ່ວໂມງ, ເຊິ່ງມີງານວິໄຈຂອງປະເທດເກົາຫຼີ, ປະເທດຈີນ ແລະ ທີ່ສຳຄັນ ລ່າສຸດນີ້ມີງານວິໄຈທີ່ປະເທດໄທ, ເຊິ່ງເປັນດັອກເຕີທີ່ດັງທີ່ສຸດໃນມະຫາໄລຊຽງໃໝ່ ວິໄຈອອກມາວ່າ ສິ່ງທີ່ຂ້າພະເຈົ້າຈະນຳສະເໜີນີ້ກໍຄື ສາມາດຂັບສານພິດໃນຕັບ ໃຊ້ເວລາແຄ່ 3 ຊົ່ວໂມງ. ນອກຈາກນີ້ ມັນຈະບໍ່ຕົກຄ້າງໃນຮ່າງກາຍເຮົາເລີຍ, ບໍ່ຕົກຄ້າງໃນຕັບເຮົາ, ໃຊ້ເວລາແຄ່ 6 ຊົ່ວໂມງມັນກໍຂັບອອກ. ນອກຈາກນີ້ ເມື່ອມັນຂັບອອກແລ້ວ ມັນຈະບຳລຸງເຊວຕັບເຮົາເນາະ. ສະນັ້ນຝາກກັບຄົນທີ່ກິນຢາຕະຫຼອດ, ວັນນີ້ຢາເຄມີມັນຄືເຄມີເນາະ. ສະນັ້ນຜູ້ໃດທີ່ກິນຢາໃນໜຶ່ງເມັດ, ອົງການອະນາໄມໂລກເຂົາບອກວ່າ ກິນຢາໜຶ່ງເມັດ ມັນຈະສະສົມຢູ່ໃນຕັບຂອງເຮົາ ແລະ ກະແສເລືອດຂອງເຮົາປະມານ 0.33%. ຖ້າສະນັ້ນວັນນີ້ເວົ້າງ່າຍໆເລີຍ, ຖ້າສົມມຸດນຳຢາທີ່ເຮົາກິນລວມກັນເຖິງ 1000 ມິລລິກຣາມ, 1000 ມິລລິກຣາມ 0.3% ກໍເທົ່າກັບ 0.33 ມິລລິກຣາມ. ທຸກທ່ານລອງຄິດເບິ່ງ, ຖ້າກິນໄປເລື້ອຍໆ ເປັນຫຍັງຕັບເຮົາຊິບໍ່ແຂງ? ສະນັ້ນວັນນີ້ຕັບຈຶ່ງບໍ່ຄ່ອຍມີສັນຍານບົ່ງບອກໃຫ້ເຮົາຮູ້ເລີຍ, ເຈັບບໍ່ຮູ້ເລີຍ. ພໍເຮົາຮູ້ສຶກໂຕ ກໍຄືໄລຍະສຸດທ້າຍ ຄືຕັບແຂງ. ສະນັ້ນຝາກກັບນັກກິນ, ນັກທ່ຽວ, ນັກດື່ມຕ່າງໆ, ຖ້າຮັກຕັບຕົວເອງ ໃຫ້ໂທມາ, ຖ້າຮັກຕັບຕົວເອງ ໃຫ້ໂທມາ. ທາງຂ້າພະເຈົ້າມີການແນະນຳ ແລະ ແກ້ໄຂໄດ້ 100%. ສຳລັບຄລິບນີ້ ມີໃຫ້ຄົນທີ່ຮັກຕັບຕົວເອງ.